ຜູ້ຊາຍຖ້າຈັບບໍ່ໄດ້ ເຂົາບໍ່ຍອມຮັບແທ້ໆ. ແມ່ນ ອັນນີ້ນະແມ່ນແທ້ໆເລີຍ. ສັນກໍເລີຍຕິດ GPS ໃສ່ລົດມັນຊະ. ຕິດ GPS ແລ້ວກໍແບບເປີດເນັດເລີຍຈ້າ ເປີດໂລກຂອງສັນເລີຍ. ແບບໃຫ້ຮູ້ເລີຍວ່າມັນເປັນຈັ່ງໃດເລີຍ ເປີດແທ້ໆນີ້ແຫຼະ. ຮູ້ນິໄສແບບ ໂອ້ ມຶງເປັນຂະໜາດນີ້ພຸ້ນນະເນາະ ຊີ້ນະ. ຮູ້ເລີຍວ່າອັນ GPS ຕົວນີ້ນີ້ເນາະ ຈະສາມາດໂທເຂົ້າໄດ້ ຈະໄດ້ຍິນສຽງໄດ້. ເອົາລົດ ອັນລົດຫັ້ນນະ ເອົາອັນຜູ້ຍິງຜູ້ໃດຂຶ້ນລົດນະ ກູຈະຮູ້ເລີຍ ອີ່ໃດ ໄດ້ຟັງສຽງ ຮູ້ໝົດເລີຍ. ແລ້ວຜູ້ໃດຂັບລົດກູກໍຮູ້ອີກ. ຟັງ ເຂົາລົມຫຍັງກັນກໍຟັງ ເຂົ້າໄປຮູ້ເລີຍ. ເປີດເນັດຂະໜາດຫຍັງວ່ານະ. ແລ້ວກໍດີ ຄັນຜູ້ໃດອັນຄິດບໍ່ຄື ແບບວ່າຄິດວ່າຊິ ເດກໍບໍ່ເວົ້າແລ້ວ ຊິວ່າຜູ້ໃດແບບຢາກທໍລະມານຕົວເອງຫັ້ນນະ ກໍລອງເບິ່ງ. ເປັນການທໍລະມານຕົວເອງຢ່າງໜຶ່ງກໍ ຕື່ນເຊົ້າຂຶ້ນມາເບິ່ງ GPS ມື້ຄືນນີ້ແຟນກູໄປຫຼິ້ນໃສແລ້ວ. ອໍ ເຫັນໝົດ ໄປເທັກຢູ່ບ່ອນໃດ ໄປຈັກຊົ່ວໂມງ ໄປບ່ອນໃດ ໄປຫາອີ່ນັ້ນຫາອີ່ນີ້ ຢູ່ໂຮງແຮມຕົວໃດ ເຫັນໝົດເລີຍ. ແລ້ວຈະເປັນການທໍລະມານຕົວເອງຢ່າງໜຶ່ງ ກິນເຂົ້າບໍ່ແຊບເປັນເດືອນພຸ້ນແຫຼະ. ແລ້ວແຕ່ລະມື້ນະ ເປັນຫຍັງນະ ກົມແຕ່ GPS ຫັ້ນແຫຼະ ເບິ່ງ ຟັງ ໂທເຂົ້າຟັງ. ສັນທຳຢ່າງນັ້ນເປັນປະມານ 3 ຫາ 4 ເດືອນພຸ້ນກໍ ແຕ່ຂໍ້ດີຂອງມັນກໍມີ ຂໍ້ເສຍກໍຄືກິນເຂົ້າບໍ່ແຊບ ນອນບໍ່ຫຼັບ ຄິດຫຼາຍ. ຂໍ້ດີຂອງມັນກໍຄືລົດຫຸ່ນເປັນນາໂຕ ສອງມາ ອໍ ຮູ້ນິໄສຜູ້ຊາຍຄົນນີ້. ສາມມາກໍຄືເຮັດໃຫ້ໃຈເຮົາທຳໃຈໄດ້ໄວວ່າ ມຶງຊົ່ວຂະໜາດນີ້ ເປັນຫຍັງກູຕ້ອງມັກມຶງຢູ່ວະ ຊີ້ນະ ເປັນຫຍັງກູຕ້ອງເອົາມຶງວະ. ຮູ້ຄວາມຊົ່ວຂອງເຂົາ ຮູ້ເຂົາ ເວລາເຂົາຕົວະ ເຂົາຕໍແຫຼສະຕໍໃສ່ເຮົານະ ເຮົາຮູ້ເລີຍ. ແລ້ວກໍແບບຫາເລື່ອງຜິດ ຫາເລື່ອງຖຽງກັນຫັ້ນນະ. ທຸກເລື່ອງ ບາງເທື່ອເຮົາໂທໄປໄດ້ຍິນສຽງຜູ້ຍິງເນາະ ແລ້ວເຮົາໂທເຂົ້າເບີທ້າວ ແລ້ວທ້າວກໍຮີບຈອດລົດ ແລ້ວກໍລົງລົດ ໄປລົມຢູ່ຫ້ອງນ້ຳຢູ່ໃສກໍໄດ້ຍິນສຽງຈອດລົດ ແລ້ວກໍ ຮັລໂຫຼ ຂ້ອຍຢູ່ຫ້ອງນ້ຳນີ້ນະ ຊີ້ນະ ປະມານຟີລນີ້ເນາະ. ແລ້ວເບິ່ງ ເອົ້າ ເນາະ ມຶງກໍເນາະ ເມື່ອຍບໍ່ເນາະ ເຮົາກໍທຳທ່າບໍ່ຮູ້ ວ່າຢູ່ຫ້ອງນ້ຳຢູ່ໃສ ໂທຫາບໍ່ຄ່ອຍຮັບເນາະ ເຂົ້າຫ້ອງນ້ຳກ່ອນວ່າງ ແລ້ວກໍໄປຂຶ້ນລົດນຳອີ່ນັ້ນຕໍ່. ບາງເທື່ອກໍ ອັນ ໄປຫາອີ່ນັ້ນເນາະ ຢູ່ບ່ອນມັນຢູ່ຫັ້ນເນາະ ເຮົາໂທໄປບໍ່ຮັບ ແລ້ວຮີບແລ່ນລົງມາຂຶ້ນລົດ ອັນ ຂ້ອຍຢູ່ໃນລົດ ຂີ່ລົດກາງທາງຢູ່ ແຄມທາງຢູ່ ໂອເຄ ເຮົາວ່າງ ໜຶ່ງຂີ່ລົດກັບຂຶ້ນມາບົນຕຳແໜ່ງເກົ່າ ເຮົາໂທໄປອີກ ອີກ ມັນກໍຮີບເອົາລົງລົດ ຮີບລົງ ໜ້າຈະລົງຊັ້ນລິບມາ ແລ້ວກໍມາຮັບໂທລະສັບ. ຄັນວ່າເຮົາບໍ່ຮັບ ເພາະວ່າສັນຍາວ່າ ຊ່ວງອັນທີ່ຈັບໄດ້ມານະ ສັນຍາວ່າ ຖ້າບໍ່ຮັບໂທລະສັບຈະມີເລື່ອງຫັ້ນນະ ທ້າວກໍຕ້ອງໄດ້ຮີບມາຮັບໂທລະສັບ. ມ່ວນເລື່ອງນີ້ນະ ແຕ່ມັນກໍອົດ ຕັ້ງວ່າ ຖາມວ່າເປັນຫຍັງຄືບໍ່ໄປເປີດເຜີຍບອກແກເລີຍວ່າ ເຮົາຮູ້ເລື່ອງນີ້ ອົດຕັ້ງ 3-4 ເດືອນ ຍ້ອນຫຍັງ? ທຳໃຈ ເພາະວ່າເຮົາກໍຮັກເຂົາຢູ່ ແລ້ວເຮົາກໍທຳໃຈເປັນນາໂຕພ້ອມວ່າ ເຂົາເປັນຈັ່ງຊີ້ເນາະ ເຮົາກໍຄ່ອຍໆຖອຍ ແລ້ວກໍເບິ່ງນິໄສເຂົາ ເພາະເວລາເຂົາເຮັດຊົ່ວໆ ເຮົາຈະເຮັດແຮງ ເຮັດໃຫ້ເຮົາຊັງ ແລ້ວກໍບໍ່ມັກ ແລ້ວກໍໃຫ້ໃຈເຮົາອອກຫັ້ນນະ. ເບິ່ງໄປເລື້ອຍໆ ແຕ່ເປັນຫຍັງມາເປີດເຜີຍ ດຽວມີເລື່ອງອີກ ຈຶ່ງເປັນຫຍັງຈຶ່ງເປີດເຜີຍເລື່ອງນີ້.